ເມືອບໍ່? ຮະ? ເມືອເສືອຫຍັງ. ຄືອອກຖົງຊະ ເມືອຊັກບໍ່? ຖົງຕິບເຂົ້າ. ໄປ ເມືອຊະ. ເດ້ ເພິ່ນຊິເມືອກ່ອນພີ່ນ້ອງ. ດຽວທີ່ເຮົາຊິຢູ່ຖ້າເດີຊະເດີ. ລົດຈັກອີຫ້າງພໍ ຖ້າພໍນີ້ບໍ່? ຫວັງເພິ່ນແຈກເຄື່ອງ. ເຈົ້າບໍ່ເອົາເຂົ້າປຽກເຂົ້າໄປໃຫ້ເມຍເຈົ້າກ່ອນ ຫຼືວ່າເອົາບໍ່? ເວົ້າ ເອົາເຂົ້າ ເອົາເຄື່ອງ ແລ້ວເພິ່ນຈະຊິເມືອໃຫ້ພໍ່ກັບແມ່ເອົາລູກມາຫາເພິ່ນ. ເບິ່ງສະພາບລົດພີ່ນ້ອງ. ສະພາບລົດກໍຄື ອີຫ້າງ ລົດອີຫ້າງລາວນີ້ແຫຼະ. ຈັກຊື້ມືເທົ່າໃດແລ້ວເນາະ ມືສາມມືສີ່ບໍ່ຈັກ. ຊິກັບແລ້ວພີ່ນ້ອງເອີຍເນາະ. ພາໃຫ້ອັນ ແມ່ເຖົ້າເນາະ ຢູ່ເນາະ ແມ່ເຖົ້າເຈົ້າເນາະ. ມີແຕ່ວ່າຖ້າຂ້ອຍຊິຢູ່ຖ້າໃຫ້ເຈົ້າມາ ຢ່າເມືອເຫິງຫຼາຍໄດ໋ລະ. ໂດຍ ເມືອຜູ້ດຽວ ເມືອເອົາເຄື່ອງມາຫຍັງ. ແມ່ນ ບໍ່ໃຫ້ເມືອເຫິງ. ໂທລະສັບລະຊິບຕິ ຖືຢູ່ຕິ? ຖືຢູ່. ມີຫຍັງພໍໃຫ້ແມ່ເຖົ້າຈະໂທຫາຫັ້ນນະ. ໂດຍ ໂດຍ. ກຳຕາເມືອລະບໍ່ດີເດ້. ອັນເດ ເມືອເລີຍ ກັບແລ້ວບາດນີ້ພີ່ນ້ອງເອີຍ. ກັບ ເດີນທາງປອດໄພ ຄ່ອຍໄປຄ່ອຍມາ. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີເດີພີ່ນ້ອງເນາະ ສະບາຍດີ. ອັນຜົວນ້ອງຕຸກກັບພໍ່ລາວນະ ກັບແລ້ວພີ່ນ້ອງເອີຍເນາະ. ແລ້ວກະມີຕັ້ງແຕ່ທາງທີມງານເຮົາຊິຢູ່ນຳອັນ ຢູ່ນຳແມ່ເຖົ້າ ແມ່ເຖົ້າຂອງເພິ່ນຫັ້ນເນາະພີ່ນ້ອງ. ແລ້ວກະຢູ່ນຳກັນແຫຼະ ຢູ່ນຳ ເພາະວ່າອັນນັ້ນຫັ້ນນະ ເພາະວ່າລາວມີໝູ່ ມີຫຍັງກໍຊິໄດ້ເອີ້ນກັນ ຄັນບໍ່ຢູ່ນຳຈັກດີ້ກໍບໍ່ເປັນເນາະ. ເຮັດໄດ້ຊິພີ່ນ້ອງ ມັນທຸກມັນຍາກແລ້ວເດ້ ມັນໄດ້ອັນນັ້ນລະ ມັນໄດ້ລຳບາກລະເດ້. ຄົນບໍ່ມີໃຜຈະເກີດມາລຳບາກ ແຕ່ສຸດທ້າຍມັນກໍລຳບາກເອງມັນເນາະ. ດຽວຈະໄປຖາມທາງທີມງານຢູ່ວ່າເປັນຈັ່ງໃດ. ບ່າວລິກໍເວັ້ນມາໄກເຕີບເດ້ນີ້ ພີ່ນ້ອງເອີຍນະ. ໂຮງໝໍກໍໃຫຍ່ ໝໍສະຫວັນນະເຂດນີ້ຍອມຮັບເລີຍ ເພິ່ນເຮັດສະອາດສະອ້ານ ແລ້ວກໍກວ້າງຂວາງດີ. ໂຮງໝໍສະຫວັນນະເຂດນີ້ ໄປທາງໃດລະບາດນີ້? ເອົ້າ ຫຼົງທາງ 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 ຫຼົງທາງ. ດຽວຊິໄປບອກທີມງານກ່ອນ. ບອກທີມງານກ່ອນ ພີ່ນ້ອງເອີຍ. ທີ່ວ່າເຂົາເຈົ້າເມືອແລ້ວ. ທີມງານ ທີມງານ ຂ້ອຍມີທີ່ແນວຊິເລົ່າ. ບໍ່ ຊິເລົ່າສູ່ຟັງໜ້ອຍດຽວ. ສະບາຍດີໄໝ? ສະບາຍດີ. ບ່າວບອດ ຂ້ອຍມີແນວຊິເລົ່າ. ສະບາຍດີ. ຢ່າພາເຮັດໜ້າປົກກ່ອນ ໄປສຳພາດ. ໂອ້ ຊິເລົ່າຊື່ ເລົ່າໂລດ. ທາງຜົວນ້ອງຕຸກກັບພໍ່ເຖົ້າລາວນະ ເມືອກີ້ນີ້ນະ. ເມືອເບິດສອງຄົນນະ? ເມືອເບິດສອງເລີຍ. ເອົ້າ ໃຜຢູ່ນຳນ້ອງຕຸກບາດ? ໃຜຢູ່ອະ? ແມ່ຍ່າເດ້ ແມ່ຍ່າໃໝ່ໃດ໋. ກໍເລີຍແບບວ່າເຮົາຕ້ອງຢູ່ກ່ອນ ຖ້າລາວມາບາດນີ້ນະ. ລາວເມືອຈັກໂມງ ຫາຊິມາບາດ? ເມືອຄາວດຽວລາວນະ. ລາວເມືອນຳໃຜ? ສອງຄົນຂີ່ລົດຈັກເດ້. ອໍ ເຂົາຂີ່ລົດຈັກມາບໍ່? ຂີ່ລົດຈັກ ລົດຈັກຜູ້ລາວຄັນນັ້ນເດ້. ໂອ້ ຂອງພໍ່ເຖົ້າລາວນະ. ກ ກໍເລີຍຢາກໃຫ້ທີມງານເຮົານະຢູ່ກ່ອນ ຢູ່ເທື່ອເພິ່ນເອີ້ນນັ້ນເອີ້ນນີ້ນະ ວ່າຜູ້ດຽວກໍຫົວດຽວກະທຽມລີບເນາະ. ໄປເອົາແລ້ວຂອງແຈກນະ ບໍ່ຈ້ອຍນະ. ຂອງແຈກຢູ່ໃສອີກ? ມັນບໍ່ໄດ້ແລ້ວ. ເອົ້າ ບໍ່ບອດ ເຈົ້າຈົກເງິນຈຳບໍ່ກີ້ນີ້? ມັດຈຳຄ່າຖົງເລືອດນັ້ນເດ້. ຄ່າຖົງ? ແມ່ນ ຄ່າຖົງ. ສອງບໍ່? ສອງ ຖົງລະ 200,000. ເປັນສີ່ລະ? ເປັນສີ່ແລ້ວຂ້ອຍນະ. ຖືວ່າເຮົາເປັນຄົນເສຍສະຫຼະ ເສຍສະຫຼະຂະໜາດ ໃຫ້ບຸນຄຳນຳສູ່ເຈົ້າຫັ້ນແຫຼະ ແນວໃດກະ ສາທຸ ບໍ່ໄດ້ຫຍັງເນາະ ຂໍໃຫ້ໄດ້ບຸນຂ້ອຍນະ. ໄດ້ແລ້ວບຸນເນາະ ບໍ່ຈ້ອຍ. ສ່ຳນັ້ນແຫຼະ. ແມ້ແຕ່ນ້ຳຂວດໜຶ່ງເຮົາກໍໄດ້ບຸນນະ ກໍໄຄກວ່າເຮົາບໍ່ເຮັດຫຍັງ. ແມ່ນ. ວ່າຊັ້ນຊະເນາະ. ແມ່ນແລ້ວ. ທີ່ດຽວນີ້ລະພີ່ນ້ອງເອີຍເນາະ. ເອົາ ຈັກໜ່ອຍເຮົາຈັ່ງຊິໄປເບິ່ງນ້ອງຕຸກພີ່ນ້ອງເອີຍເນາະ ເບິ່ງນ້ອງຕຸກວ່າລາວຊິເປັນຈັ່ງໃດຕໍ່ໄປ ກໍມີແຕ່ເບິ່ງກັນໄປເລື້ອຍໆ ຢ່າໄປຊີຣຽສອີ່ຫຍັງມາກມາຍພີ່ນ້ອງເອີຍເນາະ. ສະບາຍດີອີກເທື່ອໜຶ່ງເດີພີ່ນ້ອງ ສະບາຍດີອີກເທື່ອໜຶ່ງເນາະ. ກໍຄືທີ່ເບົາຫຼີກັບທີມງານຊ່ອຍນີ້ ເຮົາຊ່ອຍແບບອັນນັ້ນພີ່ນ້ອງເນາະ ແມ່ນຢູ່ ເຮົາກະຖ່າຍເອົາຍອດວິວແດ່ ແລ້ວກະອັນນັ້ນແດ່ ເຮົາກໍຕ້ອງຖ່າຍແຫຼະພີ່ນ້ອງ ເຮົາມາຊ່ອຍເນາະ. ແລ້ວກະ ແຕ່ວ່າຄວາມຈິງນະ ນ້ອງຕຸກນະ ເປັນຕາຊ່ອຍ ເພິ່ນວ່າລາວບໍ່ຈັກຖີບ ພີ່ນ້ອງເອີຍເນາະ. ເລື່ອງທີ່ຜ່ານມາ ເລື່ອງທີ່ມັນບໍ່ດີຫັ້ນນະ ລາວກໍບໍ່ໄດ້ເປັນຄົນກະທຳ ແລ້ວກໍທັງລູກນ້ອຍລາວກໍບໍ່ໄດ້ເປັນຄົນກະທຳ ແລ້ວມັນເຮັດໃຫ້ ອັນ ສົ່ງຜົນກັບຊີວິດລາວ. ເວລາລາວເດືອດຮ້ອນແບບນີ້ນະ ທາງທີມງານລະເລີຍຊ່ວຍຊ່ຳຊິຊ່ວຍໄດ້ ແລ້ວແຕ່ຜູ້ຫຼັກຜູ້ໃຫຍ່ເພິ່ນ ຄັນເພິ່ນບໍ່ຊ່ວຍແລ້ວກໍແລ້ວໄປ ເພິ່ນຊ່ວຍກໍດີ ເພິ່ນບໍ່ຊ່ວຍກໍດີເນາະ ແລ້ວກໍແລ້ວແຕ່ເພິ່ນຫັ້ນນະ. ເຮົາກໍບໍ່ໄດ້ມີສິດວ່າຊິໄປບີບບັງຄັບຜູ້ໃດໃຫ້ຊ່ອຍຫັ້ນນະ ເຮົາຊ່ອຍດ້ວຍຈິດດ້ວຍໃຈເຮົາ ກໍແລ້ວແຕ່ຜູ້ໃດທີ່ ອັນ ວ່າອັນນັ້ນເນາະ ຜູ້ໃດທີ່ວ່າ ອັນ ສົມນ້ຳໜ້າຊັ້ນຊີ້ນະ ສົມນ້ຳໜ້າ ອັນນັ້ນກໍສົມນ້ຳໜ້າໂລດພີ່ນ້ອງເນາະ ທັງຜົວລາວ ທັງພໍ່ປູ່ແມ່ຍ່າລາວນະ. ແຕ່ວ່າທາງເດັກນ້ອຍນະ ຜູ້ນັ້ນນະ ເຂົາຍັງບໍ່ໄດ້ຮູ້ເລື່ອງຫຍັງນຳຫັ້ນນະ ກະຄົນລະສ່ວນກັນເນາະ. ເຮົາກໍຊ່ອຍເອົາບຸນທາງເດັກນ້ອຍ ວ່າຊັ້ນຊະ ກໍບໍ່ຢາກໃຫ້ FC ນະ ອັນນັ້ນຫຼາຍເນາະພີ່ນ້ອງເນາະ ທີ່ວ່າທີມເຮົາຫາແສງຈັ່ງຊັ້ນຈັ່ງຊີ້ ກໍຫາແດ່ແລ້ວພີ່ນ້ອງ ແສງເນາະ ຄັນບໍ່ມີແສງມັນກໍມືດເດ້ເນາະ ບໍ່ມີແສງມັນກໍມືດ ແລ້ວກໍຕ້ອງຫາ ມີແຕ່ວ່າຖ້າ FC ອັນອີ່ຕົນທາງທີມງານຊຸມເຮົາກໍໃຫ້ເບິ່ງຄລິບໃຫ້ຊຸມເຮົາແດ່ເນາະ ເບິ່ງຄລິບຊຸມເຮົາ ແລ້ວກົດໄລກົດແຊໃຫ້ແດ່ຫັ້ນນະ ພໍຊິໄດ້ອັນມີເງິນຄ່າກັບເຂົ້າແດ່ເນາະພີ່ນ້ອງ ໄປກໍໄດ້ ບັດທາງພໍ່ ແລ້ວກໍພໍ່ນ້ອງຕຸກ ແລ້ວກໍຜົວນ້ອງຕຸກນະ ເຂົາຊິກັບບ້ານກ່ອນວ່າຊັ້ນຊະ ເຂົາຊິພາກັນກັບບ້ານກ່ອນ ວ່າຊິກັບໄປເອົາເຄື່ອງວ່ານະ ກໍບໍ່ ລະເລີຍວ່າຊິກັບໄປເພື່ອອີ່ຫຍັງລະ ຢືມເງິນຢືມຄຳແດ່ ຫຼືວ່າຈັ່ງໃດກໍບໍ່ຮູ້ນຳເພິ່ນໂຕນະ. ແຕ່ວ່າຕອນນີ້ນະ ເພິ່ນເດີນທາງກັບແລ້ວ ທາງເບົາຫຼີກໍໄດ້ຢູ່ກ່ອນ ລາງເທື່ອອັນທາງດ້ານອັນນັ້ນນະ ທາງດ້ານແມ່ຍ່າເພິ່ນນະ ເອີ້ນຫາເພິ່ນວ່າ ເຮັດໄດ້ຊະພີ່ນ້ອງ ມັນທຸກແຮງເດ້ຄົນ ທຸກແຮງເດ້. ຖ້າ FC ຢາກຕິອັນປູ່ຕິຍ່າລາວກໍຕິໂລດພີ່ນ້ອງເນາະ ແຕ່ວ່າເບົາຫຼີບໍ່ຢາກໃຫ້ລາມໄປຮອດເດັກນ້ອຍຫັ້ນນະ ເບົາຫຼີນະ ເພາະວ່າມັນຄົນລະສ່ວນກັນແລ້ວເນາະ. ອັນນີ້ກໍເຮົາກໍເຂົ້າໃຈທາງ FC ນະ ຍັງຄຽດທາງດ້ານຜົວນ້ອງຕຸກກັບຄອບຄົວເພິ່ນຫັ້ນນະ ກໍເບົາຫຼີເຂົ້າໃຈໄດ໋ພີ່ນ້ອງເນາະ. ແຕ່ວ່າມັນຄົນລະສ່ວນກັນແລ້ວ ຕອນນີ້ເຮົາຊ່ອຍເອົາບຸນພີ່ນ້ອງເອີຍເນາະ ຊ່ອຍເອົາບຸນເນາະ. ກໍຕ້ອງເຂົ້າໃຈວ່າທາງທີມງານຊຳເຮົານີ້ເຮັດອັນໃຫ້ຖືກໃຈເບິດສູ່ຜູ້ສູ່ຄົນນີ້ ມັນເປັນໄປໄດ້ຍາກເນາະ ແລ້ວກໍມັນເປັນໄປຄ່ອນຂ້າງຈະບໍ່ໄດ້ອີກ. ກໍເຮັດຊ່ຳມັນໄດ້ໄດ໋ພີ່ນ້ອງ ເຮັດຊ່ຳມັນເປັນ ເຮັດຊ່ຳມັນໂອເຄວ່າຊັ້ນຊະ. ທາງຜູ້ຫຼັກຜູ້ໃຫຍ່ເພິ່ນຮັບປາກເນາະວ່າ ຊິໂອນເງິນມາໃຫ້ມື້ອື່ນເດີ ທາງບ່າວບອດກໍໄປຈອງເລືອດໄວ້ 400,000 ແລ້ວກໍຈົກເງິນໃນຖົງເຈົ້າຂອງໄປຈອງເນາະ ຈອງເລືອດໄວ້ຫັ້ນແຫຼະກ່ອນວ່າຊັ້ນຊະ ມື້ອື່ນຈັ່ງເຂົ້າເລືອດ. ເພິ່ນຝາກເງິນມາກໍພໍດີເຮົາເອົາລົງມາຈ່າຍເພິ່ນ ແລ້ວເພິ່ນກໍເອົາມາເຂົ້າໃຫ້. ຖ້າແຂງແຮງແລ້ວກໍກັບ ກໍພໍກັບກໍກັບເນາະ ກໍແລ້ວແຕ່ເພິ່ນຕັດສິນໃຈ. ຄັນແບບວ່າໃຫ້ທ່ານໝໍເພິ່ນວິນິດໄສເບິ່ງ ຕ່ວ່າອັນນີ້ນີ້ທ່ານໝໍເພິ່ນວິນິດໄສວ່າບໍ່ທັນໃຫ້ກັບນີ້ ກໍບໍ່ຟ້າວກັບເທື່ອເນາະ ບໍ່ຟ້າວກັບເທື່ອ. ດຽວນີ້ ພີ່ນ້ອງເອີຍເນາະ. ນ້ອງຕຸກນີ້ລາວກໍພໍແຮງຂອງລາວນະແນ່ພີ່ນ້ອງ ແຕ່ວ່າສົບລາວກໍແດງຢູ່ເດ້ບັດນີ້ ລາວເລີ່ມຫັນເຕີບລະ ສົບລາວແດງຢູ່. ເຮີ້ຍ ພີ່ນ້ອງເອີຍເນາະ ເອົ້າ ດຽວຊິໄປຖາມຄວາມຄິດເຫັນບ່າວຈ້ອຍກ່ອນພີ່ນ້ອງ ວ່າລາວເປັນຈັ່ງໃດຫັ້ນນະ. ດຽວ ບ່າວຈ້ອຍ ເອົ້າ ສະບາຍດີບ່າວຈ້ອຍ. ສະບາຍດີ. ເປັນຈັ່ງໃດຄວາມຄິດເຫັນເຈົ້າ ຫຼັງຈາກເບິ່ງສະພາບແລ້ວ ເບິ່ງຕາອີ່ຕົນ? ເປັນຕາອີ່ຕົນນ້ອງເພິ່ນ. ເດັກນ້ອຍເນາະ ບໍ່ທັນຮູ້ເລື່ອງຫຍັງເນາະ. ແມ່ນ ບໍ່ທັນຮູ້ເລື່ອງຫຍັງ. ນ້ອງເພິ່ນນີ້ບໍ່ໄດ້ຮູ້ໄດ້ວ່າເລື່ອງດຣາມາດາຫຍັງແຕ່ເກົ່າຫັ້ນນະ. ບໍ່ເຂົ້າໃຈຈັ່ງວ່າຈັ່ງ. ແມ່ນ ເພາະວ່າເພິ່ນ ຝ່າຍຜູ້ໃຫຍ່ເວົ້າແນວໃດກໍວ່າຈັ່ງຊັ້ນຫັ້ນນະ. ແມ່ນ ໄປຕາມຜູ້ໃຫຍ່ເພິ່ນເວົ້າ ນ້ອງເພິ່ນກໍອາດຊິຍັງບໍ່ຮູ້ຫຍັງຫັ້ນນະ. ບໍ່ທັນມວຍເນາະ. ແມ່ນ. ອັນນີ້ຄືເຮົາມາຊ່ອຍນະ ຊ່ອຍເອົາຊີວິດເພິ່ນໄວ້ກ່ອນ. ແມ່ນ ເອົາຊີວິດເພິ່ນໄວ້ ໃຫ້ເພິ່ນລ້ຽງລູກລ້ຽງເຕົ້າເພິ່ນຫັ້ນແຫຼະເນາະ. ເພິ່ນຍັງບໍ່ເຫັນໜ້າລູກຢູ່ເລີຍບໍ່ ຫຼືວ່າຫຍັງ? ຕາອີ່ຕົນເນາະ ບ່າວຈ້ອຍເນາະ. ແມ່ນ ຕາອີ່ຕົນນ້ອງເພິ່ນ ເຮັດແນວໃດແຫຼະ ເຮົາກໍໄດ້ແຄ່ອີ່ຕົນ ຊ່ອຍເບິ່ງແຕ່ຫູດູແຕ່ຕານັ້ນແຫຼະ. ເຈົ້າກໍຈັກແນວເຮັດຄືກັນ ບໍ່? ບໍ່ຈັກແນວເຮັດຄືກັນ. ຈັກຊິເອົາໄວ້ໃດຕໍ່ເນາະ. ແມ່ນ ກໍແລ້ວແຕ່ບຸນວາສະໜາຂອງນ້ອງເພິ່ນ. ໂອ້ຍ ອຸກວ່າຈັ່ງນະ. ອຸກ ອຸກ ເຫັນສະພາບນີ້ແຫຼະ ອຸກ. ມັນເວົ້າງ່າຍຊະ ອົດຊ່ອຍບໍ່ໄດ້ເນາະ. ແມ່ນ. ເຖິງວ່າເຮົາຊິບໍ່ມີກໍຕາມ ພີ່ນ້ອງເນາະ ແຕ່ວ່າເຮົາກໍອົດຊ່ອຍບໍ່ໄດ້. ອົດຊ່ອຍ ອົດອັນນັ້ນບໍ່ໄດ້ ຄືວ່າແຫຼະ ຄົນເພິ່ນບໍ່ມີເນາະ. ເພິ່ນບໍ່ມີທາງເລືອກ. ແມ່ນ. ອັນນີ້ເດ້ ເມືອລະ ເພິ່ນເມືອລະໄດ໋ນີ້ ບ່າວຈ້ອຍ. ໃຜ? ພໍ່ເຖົ້າກັບລູກເຂີຍນະ. ໂອ້ ແລ້ວນ້ອງເພິ່ນປະນ້ອງຕຸກກັບໃຜ? ເພິ່ນປະນ້ອງຕຸກກັບມັນແມ່ໃໝ່ເດ້ ເມຍໃໝ່ຂອງອາຈ້ອຍນະ. ແລ້ວຈັກຊິເຮັດຈັ່ງໃດຕໍ່ແລ້ວບັດນີ້. ຈັກແລ້ວ ເພິ່ນກໍຈັກຊິສ່ຳໃດແລ້ວ ແມ່ໃໝ່ກໍເນາະ. ແມ່ນ ເພິ່ນກໍຍັງບໍ່ໄດ້ສະໜິດສະໜົມກັນປານໃດລະຫວາ. ແມ່ນ ກໍເລີຍຢາກໃຫ້ທີມງານເຮົານັ້ນຢູ່ກ່ອນ ແນວໃດກໍໄດ້ ຢູ່ເບິ່ງນຳເຂົາຫັ້ນລະ ແນວໃດກໍແນວໃດ ມັນໄດ້ນັ້ນນະເດ້ ມັນໄດ້ລົງເຮືອລຳດຽວກັນລະ. ແມ່ນ ໆ ເນາະ ບ່າວຈ້ອຍ ລຸຍນຳກັນໄດ໋ ເຈົ້າກໍໄດ້ເດີ. ໂດຍ ໂດຍ ໂດຍ. ບໍ່ຖິ້ມບໍ່ປະກັນໄດ໋ ແນວໃດກໍໄດ້ເນາະ. ແມ່ນ ເບິ່ງໄປເລື້ອຍໆນີ້ແຫຼະ. ແມ່ນລະພີ່ນ້ອງເນາະ ເຮົາກໍໄດ້ມານັ່ງເຊົາເມື່ອຍ ແມ່ນດອກແນວອື່ນດຽວນີ້ຮະ. ເອົ້າ ສຳລັບຄລິບນີ້ນະ ເບົາຫຼີອາດຊິໄດ້ຂໍໂຕກ່ອນພີ່ນ້ອງເອີຍ ບາດນີ້ເນາະ ຂໍໂຕລາໄປກ່ອນຫັ້ນລະ ມີແຕ່ວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພ. ຖ້າ FC ຄິດເຫັນເນາະ ຢາກຊ່ອຍທາງທີມງານໃຫ້ເປັນສະພານບຸນໃຫ້ ກໍຍິນດີຫຼາຍໆເດີພີ່ນ້ອງເນາະ. ກໍເຂົ້າໃຈຢູ່ທີ່ທີມງານເຮົາເຂົ້າມາເຮັດເຄສນີ້ນີ້ ຍ້ອນຄວາມອີ່ຕົນສົງສານ ແລ້ວກໍ FC ຄ່ອນຂ້າງຈະບໍ່ຄ່ອຍເຫັນດີເນາະ ໃນການຊ່ວຍເຫຼືອ ແຕ່ວ່າກໍ FC ຫຼາຍຄົນກໍເຫັນດີນຳເນາະ ໂດຍການຊ່ວຍເດັກນ້ອຍພີ່ນ້ອງເນາະ. ບໍ່ຊ່ອຍກຳລັງເງິນ ກໍໃຫ້ຊ່ອຍກຳລັງໃຈທາງທີມງານຂອງພວກເຮົາແດ່ເດີພີ່ນ້ອງເນາະ ເພາະເຮົາບໍ່ທໍ້ປານໃດວ່າຊັ້ນຊະ. ຢ່າງໜ້ອຍມີຄົນ FC ຄອມເມັນຍ້ອງ ກໍພໍໄດ້ ກໍໄຄກວ່າບໍ່ຍ້ອງໄດ໋ພີ່ນ້ອງເອີຍເນາະ ພໍໄດ້ມີກຳລັງໃຈສູ້ຕໍ່ໄປເນາະ ບ່າວຈ້ອຍ. ແມ່ນ. ພີ້ ຢູ່ແຄມຂອງພີ້ດຽວນີ້ ຢາກສູ້ຕໍ່ໄປໃຫ້ເຖິງທີ່ສຸດ ອາດຊິຢູ່ຈົນຄ່ຳບໍ່ມື້ນີ້ ຫຼືວ່າຈັ່ງໃດ ມື້ອື່ນອາດຊິໄດ້ມາຕອນເຊົ້າອີກພີ່ນ້ອງ ເຮັດເຄສນີ້ເນາະ. ຈັກຊິຜ່ານລຸລ່ວງໄປດ້ວຍດີສ່ຳໃດ ກໍໃຫ້ FC ລະເປັນກຳລັງໃຈໃຫ້ເນາະ. ຕິເຕີ ໂອເຄພີ່ນ້ອງ ສຳລັບຄລິບນີ້ນະ ຊິໄດ້ຂໍໂຕກ່ອນເດີພີ່ນ້ອງ. ຝາກພີ່ນ້ອງກົດໄລກົດຕິດຕາມ ເປັນກຳລັງໃຈໃຫ້ບ່າວໂອລິແດ່ເດີພີ່ນ້ອງ ບາດນີ້ເດີ. ເປັນກຳລັງໃຈໃຫ້ບ່າວຈ້ອຍນຳບໍ່ ບ່າວຈ້ອຍ? ໂດຍ ເປັນກຳລັງໃຈ. ລົງຄລິບແລ້ວບ່າວຈ້ອຍ? ຍັງລົງບໍ່ໄດ້ ເນັດ ເນັດຊ້າບໍ່? ເນັດຊ້າ. ອໍ ມັນວາຍຟາຍດູດກິນເບິດເນາະ. ແມ່ນ ເພາະວ່າວາຍຟາຍໃນໂຮງບານມັນດູດ ເພິ່ນດູດ ເພາະວ່າກ້ອງເພິ່ນໃຫຍ່ກວ່າ. ແມ່ນໆໆໆ. ເອົ້າ ຂ້ອຍຊິຂໍໂຕເດີບາດນີ້. ເຈົ້າກໍຊິຂໍໂຕຄືກັນບໍ່? ຂໍໂຕຄືກັນ. ອໍ ລາໄປກ່ອນເນາະ. ໂດຍ ມີແຕ່ວ່າໄວ້ພົບພໍ້ກັນຄລິບໜ້າແມ່ນບໍ່ ບ່າວຈ້ອຍ? ແມ່ນ ຄລິບຕໍ່ໄປ. ສະບາຍດີເດີ. ໂດຍ ສະບາຍດີພີ່ນ້ອງ ສະບາຍດີພີ່ນ້ອງ. ເອົ້າ ສະບາຍດີ ບາຍບາຍ ໄວ້ພໍ້ກັນຄລິບໜ້າພີ່ນ້ອງເນາະ. ຕິໂທ ຊິໃຫ້ເບິ່ງນ້ຳຂອງ ຊິໃຫ້ເບິ່ງຝັ່ງໄທພຸ້ນເດີພີ່ນ້ອງ ພຸ້ນ ປະເທດໄທໄດ໋ຢູ່ພຸ້ນນະ ບ່າວຈ້ອຍເອີຍ. ໂອ້ ມີຕຶກຜູ້ໃດນະ ປະເທດໄທ ມີຕຶກໂລດໄດ໋ ກັນປະເທດໄທນະ ບັກໃຫຍ່ເລີຍໄດ໋ຕຶກນະ.